ໄປ ໄປເບິ່ງນຳກັນພີ່ນ້ອງ ຫຼັງສຸດທ້າຍແລ້ວ ໝົດຫ້າຫຼັງຊື່ໆ. ໂອ້ຍ ພີ່ນ້ອງ ເອົ້າ ອັນນີ້ມີຢູ່ຫັ້ນ ຄືວ່ານີ້ ສະລົງໄປໜ້ອຍໜຶ່ງໄດ໋ພີ່ນ້ອງເອີຍ ຫຼັງສຸດທ້າຍນີ້ ມີຢູ່ສະລົງໜ້ອຍໜຶ່ງ ຜ່ານບໍ່ພີ່ນ້ອງ ສ່ອງເບິ່ງກ່ອນ ສ່ອງເບິ່ງກໍບໍ່ເຫັນພີ່ນ້ອງເອີຍ. ມັນບໍ່ຄືມື້ນັ້ນມື້ໜຶ່ງ ບໍ່ຕິ່ງມື້ນັ້ນ ບໍ່ເຂົ້າຫວາ. ໂອ້ ພີ່ນ້ອງ ເຂົ້າ ເຂົ້າ ເອົາ ກໍໄດ້ ຕັ້ງກ້ອງກ່ອນ ຕັ້ງກ້ອງກ່ອນ. ໂອ້ ນີ້ວ່າແລ້ວ ຢູ່ສະແຕກໄວ້ ໝານ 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 ໂຕແລກແຮງໝານ. ໂອ້ ໄດ້ປຸນຢູ່ຫຼັງສຸດທ້າຍພີ່ນ້ອງເອີຍ ໝານ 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 ເບິ່ງເຢີເລີຍພີ່ນ້ອງນີ້ ເບົາຈັນ ຮູບຊົງຂອງມັນ ເບົາຈັນເຮັດແບບນີ້ເປັນລະບຽບເດ້ພີ່ນ້ອງ ນີ້ເຮັດດີໆເດ້ ນີ້ ໃຫ້ມັນສະລົງນີ້ ມັນແຕກເດ້ເນາະ. ໝານ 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 ເບົາຈັນຕັ້ງກ້ອງກ່ອນເດີ. ເບິ່ງໄປຫຼັງທີສາມກ່ອນ ໃສ່ໃສກໍບໍ່ຈັກພີ່ນ້ອງເອີຍ ສອງຫຼັງແລ້ວໃສ່ຢູ່ຫັ້ນນະ. ຫຼັງທີສາມ ໄດ້ໃສ່ຢູ່ນີ້ບໍ່? ຕົກສາວນ້ອຍຕົກນ້ຳ. ຍັງເຫຼືອສອງຫຼັງສຸດທ້າຍເນາະ ມີບ່ອນໃສ່ນະ ໄປໃສ່ຢູ່ບ່ອນກ້ອງຕາຝັ່ງພຸ້ນກ່ອນພີ່ນ້ອງ. ໃສ່ຢູ່ກ້ອງຕາຝັ່ງນີ້ ບ່ອນນີ້ນະ ຈະໃສ່ຢູ່ບ່ອນຕາຝັ່ງນີ້ພີ່ນ້ອງ. ຊິສ້າງໃສ່ບໍ່ ຢູ່ບ່ອນຕາຝັ່ງນີ້ນະ ພີ່ນ້ອງເອີຍ ໄປເບິ່ງນຳກັນ. ດັກກົບໃກ້ບ້ານໄດ໋ພີ່ນ້ອງ ດັກກົບໃກ້ບ້ານ ຄົນກໍມີຫຼາຍ ເບິ່ງກ່ອນນະພີ່ນ້ອງ. ໂອ້ ນ້ຳເຕັມຝັ່ງ ໂອ້ ບໍ່ມີບ່ອນດັກ ນ້ຳເຕັມຝັ່ງໂພດພີ່ນ້ອງເອີຍ. ນີ້ ແຖວນີ້ກໍນ້ຳເຕັມຝັ່ງໝົດ ເຂົ້າບໍ່ໄດ້ພີ່ນ້ອງ. ໂທ້ ເອົາ ຂໍອະນຸຍາດໃສ່ກ່ອນ ຍັງເຫຼືອສອງຫຼັງ ຊອກບ່ອນກ່ອນເດີ. ເນາະ ເບົາຈັນກໍໃສ່ເປັນທີ່ຮຽບຮ້ອຍແລ້ວເດີ. ນີ້ ຫຼັງນີ້ນີ້ ກັນຄົນໄວ້ໜ້ອຍໜຶ່ງ ຢ້ານຄົນເຫັນ ເອົາຫຍ້າຝຣັ່ງມາກັນໄວ້. ອ່າງທີສອງກໍຢູ່ຫັ້ນນີ້ ຢູ່ກ້ອງຕາຝັ່ງຫັ້ນ. ຄັນຝົນຕົກກໍຕ້ອງໄດ້ມາເອົາກາງຄືນຫັ້ນແຫຼະ ເພາະວ່ານ້ຳຈະຖ້ວມໝົດແຫຼະ ຄັນໜອງນີ້ມັນຈະຂຶ້ນ. ຫຼັງຕໍ່ໄປຢູ່ຫັ້ນນີ້ ຢູ່ຫັ້ນ ໜຶ່ງ ສອງ ສາມ ຢູ່ຫັ້ນພີ່ນ້ອງ ໃສ່ໄວ້ຫັ້ນ. ເປັນໄດ້ແຕ່ກະມື້ຕອນເຊົ້າເດີພີ່ນ້ອງເນາະ ຈຶ່ງຄ່ອຍມາເບິ່ງມາຊົມນຳກັນເດີ. ໝານບໍ່ໝານກໍບໍ່ຈັນ ກະຄັ້ງແລກແຮກໝານ ອາດຈະມີກົບເຂົ້ານະ ຕຸ່ມຕິ່ນສາວນ້ອຍຕົກນ້ຳເຮົາບໍ່ເນາະພີ່ນ້ອງເນາະ. ອັນນີ້ກໍບັນຍາກາດຕອນຄ້າຍຄ່ຳຄ້າຍແລງ ມາຝາກພີ່ຝາກນ້ອງ. ເອົາ ພໍ້ກັນມື້ອື່ນຕອນເຊົ້າ ບາຍບາຍ ຕອນແລງນີ້ນະ. ທັກທາຍສະບາຍດີຕອນເຊົ້າພີ່ນ້ອງ ທີ່ເຂົ້າມາຕິດຕາມຮັບຊົມຮັບເບິ່ງ. ບ່າວຈັນພາມາຢາມຕຸ່ມຕິ່ນ ຫຼືວ່າຕຸ່ມສາວນ້ອຍຕົກນ້ຳພີ່ນ້ອງເອີຍ. ຄັ້ງແລກຂອງປີ ສອງສາມມື້ກໍຝົນບໍ່ຕົກດອກ ໃສ່ຢູ່ໜອງນ້ຳນີ້. ດຽວນີ້ມາຮອດສະຖານທີ່ລະ ບ່າວຈັນຈະພາພີ່ພານ້ອງໄປຢາມເບິ່ງກ່ອນ ຫ້າຫຼັງນະ. ໝານບໍ່ໝານກໍຊົມວິວຊົມບັນຍາກາດນຳກັນເນາະພີ່ນ້ອງເນາະ. ໄປ ພານ້ອງ ບ່າວຈັນຈະພາໄປຢາມເບິ່ງກ່ອນ. ໄປພີ່ນ້ອງ ບໍ່ໝານກໍເຮົາກໍບໍ່ວ່າກັນເນາະພີ່ນ້ອງເນາະ. ເອົາບັນຍາກາດລະກະຢ່າ. ພະຍາຍາມເຈນັ້ນອອກມາກ່ອນ. ໄປຢູ່ໜອງນ້ຳນີ້ ແຕ່ປີກາຍກໍເຄີຍມາຢູ່ ມາສອງສາມເທື່ອກໍປີກາຍນະ ມາກໍພໍໄດ້ກິນຢູ່. ໂອ້ ໂຕນີ້ເຫຍື່ອກໍຄືເກົ່າໄວ້ພີ່ນ້ອງເອີຍ. ເຮົາເບິ່ງເຫຍື່ອກໍຮູ້ ຖ້າວ່າມັນມີນະ ມັນເຫຍື່ອແຕກໂລດລະ ເຫຍື່ອບໍ່ແຕກ. ຫ້າຫຼັງ ໝານຈັກໂຕຈັກໃດໄດ້ບໍ່? ເຫຍື່ອບໍ່ແຕກຫວາ? ໂອ້ຍ ເຫຍື່ອບໍ່ແຕກເວີຍ ຄືເກົ່າພີ່ນ້ອງເອີຍ. ນີ້ ໂອ້ຍ ເຫຍື່ອບໍ່ແຕກຄືເກົ່າ ຢູ່ແຈນັ້ນ. ໄປເກັບແຈນີ້ກ່ອນ. ອ້າຍ ບໍ່ໝານບໍ່? ບໍ່ມີກົບບໍ່? ໂອ້ ບໍ່ແຕກພີ່ນ້ອງເອີຍ ຢູ່ຄືເກົ່າ. ນີ້ ຄັນວ່າມັນມີນີ້ ມັນເຫຍື່ອນີ້ມັນສະໂລດແຫຼະພີ່ນ້ອງ. ເອົາ ເກັບກ່ອນເດີ ຫຼັງແລກ ບໍ່ໝານພີ່ນ້ອງເອີຍ. ໂອ້ຍ ຫຼັງນີ້ກໍບໍ່ແຕກ ບໍ່ໝານພີ່ນ້ອງ ບໍ່ໝານ ບໍ່ໝານ ບໍ່ມີກົບກໍບໍ່ຈັກ. ນີ້ ມີຢູ່ຊື່ໆໄວ້ ຕຸ່ມຕິ່ນສາວນ້ອຍຕົກນ້ຳເຮົາ. ກໍບໍ່ເປັນຫຍັງ ຄືນບາດໜ້າກໍຈະໝານໄປຈັກພີ່ນ້ອງ. ບາດໜ້າຊິເອົາໃໝ່ ບໍ່ໝານກໍເອົາ ບັນຍາກາດຕອນເຊົ້າໆ. ໂອ້ ພີ່ນ້ອງ ມື້ນີ້ໜ້າຈະແດດຢູ່ ໝອກຄຸມໄວ້. ກໍມາລອງເບິ່ງຫັ້ນລະ. ຫຼັງນີ້ກໍບໍ່ເຂົ້າ. ໂອ້ ນີ້ໃສ່ຢູ່ກາງແຈ້ງນີ້ ບໍ່ເຂົ້າພີ່ນ້ອງ. ອໍ ເບິ່ງໜ້າຈະມີກົບຢູ່ນີ້. ລ້າງກ່ອນພີ່ນ້ອງ ບໍ່ເອົາເຫຍື່ອກໍໄດ້. ເອົາ ອັນນັ້ນເອົາຕົວໃໝ່. ໄອ້ພີ່ນ້ອງ ຍັງຢູ່ຂ້າງຕົ້ນໄມ້ຫັ້ນ ຈະໝານບໍ່ໝານບໍ່ຮູ້ລະນີ້. ຂ້າງຕົ້ນໄມ້ ບ່ອນຂ້າງລົດຈັກຫັ້ນ ຊຸມໄມ້ຫັ້ນ ສອງຫຼັງສຸດທ້າຍລະພີ່ນ້ອງ. ອໍ ສາມຫຼັງກໍແຫ້ວ. ເອົາ ມາຕາກບັນຍາກາດກັບເບົາຈັນເດີ ເປັນໝານກັນຈ້າພີ່ນ້ອງເອີຍ. ຫຼັງທີສີ່. ໂອ້ຍ ສ່ອງໄປກໍເຫັນຊື່ໆ ພີ່ນ້ອງເອີຍ ບໍ່ມີຫຍັງເກີດຂຶ້ນ. ຫຼັງສີ່ກໍໄດ້. ເປັນຫຍັງບໍ່ເຂົ້າບໍ່? ບໍ່ມີກົບບໍ່ຈັກເນາະ. ລ້າງກ່ອນພີ່ນ້ອງ ລ້າງຖິ້ມຊື່ໆ ສວາຍແລ້ວໄດ້ມື້ນີ້ກໍໄດ້. ເອົາ ແລ້ວ ແຮວ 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 ແຮວ. ຂອງຢູ່ນີ້ແຫຼະ ໄປເບິ່ງນຳກັນພີ່ນ້ອງ ຫຼັງສຸດທ້າຍແລ້ວ ໝົດຫ້າຫຼັງຊື່ໆ. ໂອ້ຍ ພີ່ນ້ອງ ເອົ້າ ອັນນີ້ມີເຫຍື່ອ ຄືວ່ານີ້ ສະລົງໄປໜ້ອຍໜຶ່ງໄດ໋ພີ່ນ້ອງເອີຍ. ຫຼັງສຸດທ້າຍນີ້ ມີເຫຍື່ອສະລົງໜ້ອຍໜຶ່ງ. ຜ່ານບໍ່ພີ່ນ້ອງ? ສ່ອງເບິ່ງກ່ອນ ສ່ອງເບິ່ງກໍບໍ່ເຫັນພີ່ນ້ອງເອີຍ. ເບິ່ງ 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 ຜ່ານບໍ່? ຄືວ່າບໍ່ນັ້ນບໍ່ເນື່ອງ ບໍ່ຕິ່ງບໍ່ນັງນີ້ ບໍ່ເຂົ້າຫວາ? ໂອ້ ພີ່ນ້ອງ ເຂົ້າ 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 ເອົາ ກໍຕັ້ງກ້ອງກ່ອນ ຕັ້ງກ້ອງກ່ອນ. ໂອ້ ນີ້ວ່າແລ້ວ ເຫຍື່ອສະແຕກໄວ້ ໝານ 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 ໂຕແລກແຮງໝານ. ໂອ້ ໄດ້ປຸນຢູ່ຫຼັງສຸດທ້າຍພີ່ນ້ອງເອີຍ. ໝານ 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 ເບິ່ງເຫຍື່ອເລີຍພີ່ນ້ອງນີ້. ບ່າວຈັນ ຮູບຊົງຂອງມັນ ບ່າວຈັນເຮັດແບບນີ້ເປັນລະບຽບເດ້ພີ່ນ້ອງ ເຮັດດີໆເດ້ນີ້. ແລ້ວມັນສະລົງນີ້ ມັນແຕກເດ້ເນາະ. ໝານ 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 ບ່າວຈັນຕັ້ງກ້ອງກ່ອນເດີ. ພີ່ນ້ອງ ໂອ້ຍ ແບບນີ້ກໍເອົາພີ່ນ້ອງເອີຍ ແບບນີ້. ໂອ້ ກົບເຖົ້າເຂົາ ເຂົາອັນນ່າ ສາວນ້ອຍຕົກນ້ຳນີ້ນະ ນີ້ ເບິ່ງເດີ ກິນໄດ້ຢູ່ບໍ່ ກົບອັນນີ້ກໍໄດ້ພີ່ນ້ອງ. ບ່າວຈັນຈະຈົກມາໃຫ້ເບິ່ງກ່ອນ ກົບເຖົ້າອັນນີ້. ໂອ້ຍ ດີໃຈຄືອັນນ່າ ເຫຍື່ອແຕກຫັ້ນ. ໂອ້ ພີ່ນ້ອງເອີຍ ນີ້ ໂອ້ ນັ້ນ ໂອ້ ພີ່ນ້ອງ ແມ່ນພະຍາຄັນຄາກ ມັນຈະດີໃຈຊິວ່າກົບ ພີ່ນ້ອງເອີຍ ກົບເຖົ້າ. ໂອ້ ນັ້ນ ໄປເສີຍມັນກໍໄດ້. ໂອ້ ບໍ່ເອົາ ບໍ່ເອົາ ພີ່ນ້ອງ ພະຍາຄັນຄາກ ປ່ອຍ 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 ໄປ ເອົ້າ ໂອ້ຍ ດີໃຈເວີຍວ່າກົບເຂົ້າເວີຍ. ໂອ້ ມາແລ້ວພີ່ນ້ອງ ສະບາຍດີພີ່ນ້ອງ ມາສະຫຼຸບຜົນງານ. ໂອ້ຍ ແຮວ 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 ໝົດ ຫຼັງສຸດທ້າຍ ເຈີພະຍາຄັນຄາກ ເຂົ້າອັນນ່າ ຕົ້ມເຕັ້ນສາວນ້ອຍຕົກນ້ຳເຮົາພີ່ນ້ອງ. ນຶກວ່າຈະໄດ້ປຸນແລ້ວຊັ້ນນະ ໂອເຄ ໄດ້ປຸນແລ້ວຊັ້ນແຫຼະ. ໂອ້ ໂຕບັກໃຫຍ່ໆສ່ຳນີ້ ຝ່າມືນີ້. ເອົ້າ ກໍບໍ່ເປັນຫຍັງພີ່ນ້ອງ ບໍ່ໝານກໍຄັ້ງແລກແຮງໝານເນາະ ເຮົາກໍມາໃສ່ເບິ່ງເດ້ ຝົນກໍບໍ່ຕົກເດ້ ກໍມັນບໍ່ໝານກໍບໍ່ວ່າກັນພີ່ນ້ອງເອີຍ. ເອົາຊົມວິວບັນຍາກາດຕອນເຊົ້າ ແລ້ວກໍແບບນີ້ລະພີ່ນ້ອງເອີຍ ຢູ່ຖິ່ນຖານບ້ານເກີດ ຢູ່ບ່ອນເຮົາຫາຢູ່ຫາກິນກັນເນາະ ພີ່ນ້ອງ ແບບນີ້ລະ ມາຝາກມາຕ້ອນກັນພີ່ນ້ອງເອີຍ. ເອົາ ຂໍຂອບອົກຂອບໃຈທີ່ເຂົ້າມາຕິດຕາມຮັບຊົມເບິ່ງ ແລ້ວກໍຝາກໄລຝາກແຊ ຝາກຕິດຕາມນຳກັນໄດ້ເດີພີ່ນ້ອງເດີ. ບາຍບາຍ ພໍ້ກັນຄລິບຕໍ່ໄປເລີຍພີ່ນ້ອງເອີຍ. ໂອ້ ບໍ່ນຶກບໍ່ຝັນວ່າພະຍາຄັນຄາກຈະເຂົ້າ. ໂອ້ ໂຕບັກໃຫຍ່ໆພີ່ນ້ອງເອີຍ. ບ່າວຈັນກໍຕົກໃຈເລີຍ ຄິດວ່າບັກເຖົ້າແຫຼະ ບັກເຖົ້າກົບໃຫຍ່ເພິ່ນແຫຼະ ນຶກໃຈຢູ່ນະ. ເອົາ ບາຍບາຍພີ່ນ້ອງ ພໍ້ກັນຄລິບຕໍ່ໄປເລີຍ.